ຢູ່ບໍ່? ເອີຍ ຕຸກກໍຢ່າດຶງໄປຫຼາຍຕິ. ເອົາເຊືອກເສັ້ນດຽວດີກວ່າ ມາ. ເອົາ ມັນຢ້ານມັນເຈາະກັນໂພດ. ເອົາມັດ ຢ້ານມັນຕຳກົ້ນກັນໄດ້ລະ. ເອົາມັດ ມັດ ມັດກ່ອນ. ເອີ ແກ້ກ່ອນ. ເມື່ອຍນຳເດ້. ເອົາໃຫ້ອັນສາວດີເພິ່ນແກ່ເມືອ ພະລາກເພິ່ນເມືອບັດ. ດຽວເພິ່ນຢູ່ໄດ້ກັນເອງນະ. ໃຫ້ລົດໃຫຍ່ເມືອກ່ອນລະ. ໂອ້ ໄປບັດນີ້ ລອງເບິ່ງເອົາ. ເອີ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າດົງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າຄືເດີມເນາະ ພີ່ນ້ອງເນາະ. ທາງສາວນວນກະເພິ່ງຈະມາແຕ່ຂ້າງນອກ ພີ່ນ້ອງເອີຍເນາະ ກະເລີຍອັນ ເຮັດນີ້ເຮັດຫັ້ນນຳເຮືອນນຳຊານແຫຼະເນາະ ກະເລີຍແບບ ຢູ່ໆ ກະທາງລູກສາວເນາະ ຂອງນ້ອງກວັກເພິ່ນຫັ້ນລະ ທາງນ້ອງກວັກເພິ່ນໂທມາຫາ ພີ່ນ້ອງເອີຍເນາະ. ທາງສາວນວນກໍນະ ຕາຍັງຕຸຢູ່ ກະເພິ່ນກະວ່າ ແມ່ເອີຍ ວ່າຊັ້ນ ລົດເສຍອີກແລ້ວ ວ່າຊັ້ນເນາະ ລົດເສຍຢູ່ລະຫວ່າງທາງ ພີ່ນ້ອງເອີຍ. ກະຖາມເພິ່ນວ່າມີໝູ່ບໍ່ ກະມີຢູ່ວ່າຊັ້ນ ມີໝູ່ສອງຄົນວ່າຊັ້ນເນາະ. ພຸ້ນລະ ທາງສາວນວນກະຊິອອກໄປເອົາເພິ່ນເນາະ ຊິເອົາເຊືອກເອົາຫຍັງ ຕຽມເຊືອກຕຽມຫຍັງໄປລາກໄປແກ່ເພິ່ນມາກ່ອນ ພີ່ນ້ອງເອີຍ. ໂອ້ຍເນາະ ທາງສາວນວນກະອຸກອັ່ງໃຈຫຼາຍບາດນີ້ ເລື່ອງອັນລົດເລື່ອງລາງຂອງລູກ ເປັນແລ້ວເປັນອີກ ຫັ້ນແຫຼະ ເປັນແລ້ວກະຕິດຕໍ່ຕໍ່ເນື່ອງ ພີ່ນ້ອງເອີຍ. ເພິ່ງຈະເອົາໄປແປງມື້ວັນຄານເນາະ ມື້ວັນຈັນກະເພິ່ນກະບໍ່ໄດ້ລົງ ລົດເພິ່ນເສຍ ພີ່ນ້ອງເອີຍ. ແລ້ວກະເອົາໄປແປງມື້ວັນຄານເນາະ ກະໃຫ້ທາງເອື້ອຍ ແລ້ວກະທາງພີ່ອ້າຍເນາະ ລາວກະຢູ່ໄຮ່ຢູ່ນາພຸ້ນລະເນາະ ອິດສະຫຼະ ເອົາລົດຫຼານໄປສ້ອມໃຫ້ ກະເອົາລົດອີແຕະຫຼອກ ພີ່ນ້ອງເອີຍ ລົດອີແຕະມາລາກມາແກ່ໄປໃຫ້ເນາະ. ກະສ້ອມມາໄດ້ແລ້ວ ເພິ່ນກະປ່ຽນກ້ອນອີສັງຈັກຢ່າງຫັ້ນແຫຼະເນາະ ເພິ່ນປ່ຽນໃຫ້ແລ້ວ. ທາງສາວນວນກະເລີຍວ່າ ເອີ ໂລ່ງໃຈ ຄິດວ່າຊິບໍ່ມີຫຍັງຂັດຂ້ອງແລ້ວເນາະ ກະຢູ່ໆ ກະເກີດຂຶ້ນອີກແລ້ວ ພີ່ນ້ອງເອີຍ ເພພັງອີກແລ້ວເນາະ ຈັກຊິເຮັດແນວໃດ. ຈັ່ງໃດກໍພຸ້ນລະ ເວົ້າຫຼາຍຢ່າກັນຫ່າງ ພີ່ນ້ອງເອີຍ ກະໄປເອົາລົດຂອງນ້ອງກວັກເພິ່ນກ່ອນເນາະ ເພາະວ່າມັນໄກພໍສົມຄວນຫັ້ນແຫຼະ ເພື່ອລາກເພື່ອແກ່ມາເນາະ. ຕອນນີ້ກະ 4 ໂມງແລ້ວ ພີ່ນ້ອງເອີຍເນາະ ເພື່ອມາກໍປະມານ 4 ໂມງກວ່າໆ ເນາະ. ໂດຍ ເນາະ ມາເອົານ້ອງກວັກເພິ່ນ ລົດ ລົດຢ່າງດຽວ ລົດມັບຄະເລາະ. ສະບາຍດີປ້າລຸງລະ ຕາຍເສຍຢູ່ໃສນະ? ເພື່ອນສີຊົມ. ວ້າ ສຸກມາແຕ່ພຸ້ນ ດີແລ້ວມາບໍ່ມີອັນວ່າໃຜຖິ້ມກັນເນາະ ພຸ້ນນະ ໝູ່ກໍໄດ້. ເມື່ອຍນ້ອງກວັກເດ້ເນາະ ດີເອີຍ. ເຮັດແນວໃດບາດນີ້ ຊິມັດແນວໃດລະ? ເຮັດແນວໃດວະ? ກະຕ່າລົດມັນຊິບໍ່ຫຼຸດບໍ່? ຫື? ກະຕ່າລົດລະບໍ່ຫຼຸດບໍ່? ເບິດແນວໜຶ່ງແນວມຶງເນາະ. ໂອ້ຍ ບາສະໜາ. ໂອ້ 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 ໃສ່ກະຜູກຊິລະເອີຍ. ແກະໂລດນະ. ເຮົາຢາກຂັບອະ ເຮົາຢາກດຶງໄປ ເຮົາຢາກຂີ່ອະ. ເອີ ໄດ້ ໄດ້. ເຮັດແນວໃດວະເບິ່ງ ບໍ່ຜູກຄໍມັນເນາະ. ຜູກກະຕ່າກັບລົດເຮົານີ້ກໍໄດ້ ຊິແກະ ໄດ້ບໍ່? ຫົວ ໄດ້ ໄມ້ເຄີຍແກະມາແລ້ວ. ເອີ ໄມ້ເຄີຍແກະມາແລ້ວລະວະ. ໃຜຊິຈອດລົດກິນນີ້ນະ? ຄົນໃນບ້ານເຮົານີ້ບໍ່? ບໍ່ຈັກ ອາດຈະເປັນຄົນໃນບ້ານ. ເອີ ລາວຖາມວ່າແນວໃດນະ? ເອົາວ່າລົດເປັນຫຍັງ? ລາວກໍຢາກຊ່ອຍເນາະ. ເອີຍ ແບບໄວ້ດູລະ. ແຕ່ກໍວ່າກໍເບາະແລ້ວເນາະ ຍາມໃດເດ້ຊິໄດ້ລົດຈັກລະວ່າ. ແລ້ວຈົ່ມບໍ່ຫາລິ ຈົ່ມບໍ່? ເອີຍ ອົດ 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 ອົດ. ຄດອກ ເພື່ອນບໍ່ຖິ້ມເພື່ອນ ດູແລກັນຢູ່ເດ້. ເປັນຕາຂີ່ໄກໄດ້ເນາະສຸເນາະ. ໄກເຕີບແລ້ວ ຄືວ່າແລ້ວ ໂຄ້ງພຸ້ນເຄິ່ງໜຶ່ງເນາະ ຫາກະແລ່ນໄດ້ມາເຄິ່ງໜຶ່ງ. ໂອເຄ ໂອເຄ ເອົາສອງທົບເນາະ ສອງທົບມັນ ເອົາສອງທົບນັ້ນລະ ສອງທົບມັນຊິບໍ່ໃກ້. ແມ່ເຮົາຢາກຂັບລົດຈັກອະ ເບື່ອຂີ່ລົດຖີບ. ເອີ ໂອ້ຍ ຫົວເລື່ອງກໍໄດ້ເລີຍ ເນາະ. ປອດໄພກັນ ຂັບກັນ ບໍ່ເຄີຍຂັບໄວ ເອົາໃໝ່ເນາະ ໄມ່ເຄີຍສອນເລີຍເທື່ອໜຶ່ງ. ສູດອັນດີເພິ່ນມັດດີໆໄດ້ລະ ມັນທ່ຽງບໍ່? ເອີ ມັດນີ້ໄດ້ບໍ່? ມັດໃສ? ມັດນີ້ ໂອ້ຍ ນີ້ນະ ນີ້ນະ ໂອ້ຍ ເຮຍມັດນີ້ໄດ້ ມັນ ນີ້ນະ ນີ້ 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 ມັນໜັກປານນັ້ນດອກເນາະ. ນີ້ ໝ່ອງນີ້ ເອີ ມັນບໍ່ຫຼຸດ ຕິ ກໍວົງໄມ້ບ່ອນເຫຼັກນາໆນີ້ ມັດເຖາະ ມັດ ມັນເຂົ້າບໍ່ໄດ້. ມັນໄກກັນຢູ່ບໍ່ລະ? ມັນເຈາະໄປຈັກ ໄກກັນຢູ່ບໍ່? ແລ້ວຕຸກກໍຢ່າດຶງໄປຫຼາຍຕິ. ເອົາເຊືອກເສັ້ນດຽວດີກວ່າ ມາ ເອົາ ມັນຢ້ານມັນເຈາະກັນໂພດ. ເອົາມັດ ຢ້ານມັນຕຳກົ້ນກັນໄດ້ລະ. ເອົາມັດ ມັດກ່ອນ. ເອີ ແກ້ກັນ ເມື່ອຍນຳເດ້ລະບະ ໃໝ່ກໍໄດ້ ຊິຮຽນຈົບຢູ່ບໍ່ ມ.7 ລະວະ. ອ້າວ ຫົວ ເມື່ອຍບໍ່ ສຸກມານະ? ຮະ ບໍ່ໄດ້ເວົ້າ ບໍ່ມີຮອດປາກເລີຍ ບໍ່ມີຮອດສຽງ. ມາເລີຍນະ ກະບາບກະເບາະແລ້ວເນາະ ເມື່ອຍ ບໍ່ມີຮອດສຽງຕອບມາແລ້ວ. ໂອ້ ເກີບບໍ່ຮອດບໍ່ໄດ້ຖື. ໄດ້ບໍ່? ມັນໄດ້ແໜ້ນແທ້ລະເອີຍ. ເຫັນປະ? ເອີ ນັ້ນແຫຼະ ມັນ ໂອ້ຍ ມັນແໜ້ນນະບໍ່? ແໜ້ນຄັກເລີຍ. ກໍບໍ່ເຄີຍແກ່ລົດແກ່ລາງສູເອີຍ. ເອົາໃຫ້ອັນສາວລີເພິ່ນແກ່ເມືອ ກະລາກເພິ່ນເມືອບາດ. ດຽວເພິ່ນຢູ່ໄດ້ກັນເອງນະ. ໃຫ້ລົດໃຫຍ່ເມືອກ່ອນລະ. ໂອ້ ໄປບາດນີ້ ລອງເບິ່ງເອົາ. ເອີ ໂອ້ຍ ພີ່ນ້ອງເອີຍ ຊັ້ນລຳບາກເນາະ. ກະຄືວ່າໄກພໍສົມຄວນຢູ່ ພີ່ນ້ອງເອີຍເນາະ. ວັນສຸກມາກະໄກພໍສົມຄວນ ລົດເສຍລະຫວ່າງເຄິ່ງທາງ. ຄ່ອຍໄປເດີ ຢ່າທ້ວງແມ່ ຢ່າທ້ວງ. ແຕ່ເພິ່ນມາສາມຄົນເນາະ ຖ້າເພິ່ນມາຄົນດຽວນະ ຈັກຊິວ່າແນວໃດ ພີ່ນ້ອງເອີຍ. ມື້ນັ້ນກໍໄປສ້ອມໃຫ້ແລ້ວເນາະ ກໍໄດ້ແລ້ວ ມາເປັນອີກແລ້ວ. ໂອ້ ຄ່ອຍໆເດີຫຼ້າເອີຍ ຄ່ອຍໆ ຄ່ອຍໆ. ເອົາແກ້ໆ ບາດນີ້ ໂຕ ຮອດເຮືອນຮຽບຮ້ອຍບາດນີ້. ໂຕ ລິເກັ່ງອີ່ຫຼີ ຂອບໃຈເດີລິເດີ. ຖ້າແມ່ຈັກຊິໄປແນວໃດລະ ຢ້ານແຫຼະ ບໍ່ເຄີຍລາກເຄີຍແກ່. ດີແລ້ວມື້ວັນສຸກນະ. ຮະ? ມື້ອື່ນຕາຍ ໄມ່ໄປອີກ. ມື້ອື່ນໃຊ່ ວັນເສົາ ມື້ອື່ນ. ເອົາ ຄັນມື້ນີ້ ໂອ້ຍ ກໍຍັງວ່າຖືກມື້ມັນຢຸດ ຈັ່ງວ່າ. ໂອ້ຍເນາະ ເຮັດແນວໃດເດ້ບາດ. ແປງບໍ່ແປງແລ້ວບໍ່ ປ້າຖິ້ມມັນ. ເອົາ ຂອບໃຈຫຼາຍໆເດີນ້ອງເດີ ເບິດສອງຫັ້ນແຫຼະ. ຂອບໃຈໝູ່ດີກວ່າ. ໃຫ້ສຸກໄປ ສຸກເຂົ້າໃນນີ້. ຜືດບໍ່? ໄຂປະຕູກັນເນາະ ເອົາເຊືອກໄປແກ່ໄປລາກມາໃຫ້ເພິ່ນເນາະ. ໂອ້ຍ ເປັນແລ້ວເປັນອີກ ພໍ່ແມ່ພີ່ນ້ອງເອີຍ. ສາວນວນກໍສະປະຈົນປັນຍາບາດ. ເອົາເນາະ ທຸກຄົນເອີຍ ມາຮອດເຮືອນຮອດຊານທີ່ຮຽບຮ້ອຍເນາະ. ເປັນຈັ່ງໃດ ເມື່ອຍບໍ່? ເມື່ອຍ. ໂອ້ຍ ຕາກະບາບກະເບາະ ເປັນແລ້ວເປັນອີກ. ມັນເປັນແນວໃດອາການນະ? ມັນຂີ່ໄປແລ້ວມັນຕື້ໆໆ ແລ້ວມັນກໍດັບໄປດຽວ. ໂອ້ ມັນບໍ່ແມ່ນກ່ຽວກັບໝໍ້ຟືນໝໍ້ໄຟນີ້ເນາະ ແຕ່ກີ້ກະເນາະ. ມັນເປັນຫຍັງ? ໄປປ່ຽນສາຍຟືນສາຍໄຟໃໝ່ ພີ່ນ້ອງເອີຍ ກໍໄລ່ມາເນາະ. ຕອນນັ້ນກໍໄປແປງຢູ່ເຊໂນ ໄປລາກໄປໃສ່ລົດອີແຕັກນີ້ລະ. ບັດນີ້ມັນມາເປັນແບບຄືເກົ່າແມ່ນບໍ່? ໂອ້ ເປັນຫຍັງເດ້ບາດນີ້ເນາະ ບໍ່ຮູ້ສາເຫດບາດນີ້. ມີໃຜຊ່ອຍ ເພາະວ່າມີແຕ່ແມ່ຍິງກັນສາມຄົນເນາະ ແຕ່ວ່າຍັງດີໝູ່ກໍບໍ່ເມືອປະແມ່ນບໍ່? ໝູ່ມີລົດຈັກ ເຈົ້າວ່າລົດໄຟຟ້າ. ດີແລ້ວໝູ່ບໍ່ເມືອປະນະ. ນີ້ແຫຼະເປັນເພື່ອນທີ່ດີ ມິດຕະພາບທີ່ດີ ເບິ່ງແຍງຍາມສຸກເສີນ ລົດເປັນນຳຖອນທາງ ເບິ່ງກັນສາມຄົນເພິ່ນ ພີ່ນ້ອງເອີຍ. ຖືວ່າຂີ່ມາລະຫວ່າງເຄິ່ງກາງທາງແຫຼະ ເພິ່ນກໍສຸກມາອີກເນາະ. ໂຕ ໄປຊະ ໄປຫາອາບນ້ຳອາບໃນຊະ. ພໍດີ 4 ໂມງກວ່າເນາະ ພໍດີເພິ່ນເລີກໂຮງຮຽນຕອນແລງເນາະ. ກໍຖືວ່າຍັງດີ ມື້ນີ້ມັນເປັນມື້ວັນອັນນ່າ ສຸກເນາະ ມື້ຮຽນສຸດທ້າຍ ພີ່ນ້ອງເອີຍ. ຖ້າເປັນມື້ຮຽນຕໍ່ນະ ໂອ້ຍ ກະຊິລຳບາກແດ່. ເອົາ ໄປ ໄປລະ ໄປ ໄປຫາອາບນ້ຳອາບໃນ. ສະບາຍດີປ້າລຸງ. ໂດຍ ໃຫ້ເພິ່ນໄປຫາອາບນ້ຳອາບໃນເນາະ ພີ່ນ້ອງເອີຍ. ຈັກຊິໄດ ທາງສາວນວນກໍໄດ້ເມື່ອຍຫຼາຍ ພີ່ນ້ອງເອີຍເນາະ. ພີ່ນ້ອງເນາະ ກໍຂຶ້ນມາປິດຄລິບຢູ່ເທິງເຮືອນບາດນີ້ເນາະ ເພາະວ່າຢູ່ໃນຫັ້ນມີສຽງເພງເນາະ ທາງສາວນວນຢ້ານຜິດກົດ ເພິ່ນເປີດເພງ. ກໍຄືວ່າລາກແກ່ມາຮອດເຮືອນຮອດຊານທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ສະເພາະ ໄປຮ່ຳໄປຮຽນເນາະ ລົດໄຟຟ້າ ພີ່ນ້ອງເອີຍ. ທາງສາວນວນກໍ ໂອ້ຍ ຈັກຊິວ່າແນວໃດບາດນີ້. ມື້ນັ້ນທີ່ວ່າເອົາໄປສ້ອມເນາະ ແລ້ວກະເພິ່ນກໍປ່ຽນໂຕນີ້ໃຫ້ນີ້ເນາະ ນີ້ເນາະ ທີ່ມັນດັງກຣີງກຣີງນະ ແບບວ່າເດີນໄປບໍ່ໄດ້ເລີຍ ແບບອັດຕະໂນມັດເນາະ ແບບວ່າຊຸກໄປກໍບໍ່ໄດ້ ມັນແບບຜືດເນາະ. ແລ້ວກະຈັກແນວໃດເນາະ ທາງສາວນວນກໍອະທິບາຍບໍ່ຖືກ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍເລີຍປ່ຽນກ້ອນນີ້ໃຫ້ເນາະ ກໍເບິດເງິນຢູ່ 200,000 ເນາະ ກໍຍັງດີວ່າເບິດ 200,000. ທີນີ້ແບບຫຼັບໄປເລີຍອັນນີ້ເນາະ ບໍ່ມີໄຟໜ້າເຈາະໜ້າຈໍເລີຍອັນນີ້ ຈົນດາກຈົນແກ່ມາ ຈັກຊິວ່າແນວໃດ ທາງສາວນວນກໍໄດ້. ເນາະ ກໍຖືວ່າ ເອົ້າ ປະເບິ່ງກ່ອນ ພີ່ນ້ອງເອີຍ ເພິ່ງຈະເອົາໄປແປງ ຊິຫຍຸ້ງຍາກທັງເອື້ອຍທັງພີ່ອ້າຍອີກເນາະ. ຈັກຊິເອົາແນວໃດບາດນີ້ ຊິໃຫ້ຊ່ອນກັບໝູ່ກໍເປັນໄປບໍ່ໄດ້ເນາະ. ທາງສາວນວນກໍຕ້ອງພະຍາຍາມຊິເອົາເພິ່ນໄປຮັບໄປສົ່ງກ່ອນເນາະ ສາມຫາເງິນຫາຄຳໄດ້ ພີ່ນ້ອງເອີຍ. ກໍມີເນາະ ທາງພໍ່ເນາະ ທາງພໍ່ໃຈດີເນາະ ເພິ່ນກະໄດ້ຝາກເງິນມາໃຫ້ເນາະ ພີ່ນ້ອງເອີຍ 200 ດອນລາເນາະ ໃຫ້ທາງສາວນວນເນາະ ຈຳນວນເງິນກໍ 200 ດອນລາ ເປັນເງິນກີບກໍໄດ້ຢູ່ 2,200,000 ກີບ ພີ່ນ້ອງເອີຍເນາະ. ທາງສາວນວນກໍໄດ້ຮັບທີ່ຮຽບຮ້ອຍແລ້ວເນາະ ເປັນເງິນພໍ່ໃຈດີຢູ່ສະຫະລັດອາເມລິກາເນາະ ພີ່ນ້ອງເນາະ. ທາງສາວນວນກໍດີມົກດີໃຈຫຼາຍໆເນາະ ກໍທາງສາວນວນກໍຊິເກັບທ້ອນໄວ້ຊື້ລົດໃຫ້ນ້ອງກວກເພິ່ນເນາະ ແຕ່ວ່າບໍ່ຮູ້ວ່າຊິໄດ້ສ່ຳໃດ ພີ່ນ້ອງເອີຍ ກໍຊິພະຍາຍາມເກັບເງິນໄວ້ຊື້ລົດໃຫ້ລູກເນາະ. ກໍຊິຊື້ລາຄາບໍ່ແພງປານໃດເນາະ ຄວາມຄິດທາງສາວນວນເນາະ ຖ້າເປັນໄປໄດ້ກໍຊິປະມານລາຄາຫຼັກໝື່ນຫຼັກສອງຂຶ້ນໄປແຫຼະ ພີ່ນ້ອງເອີຍເນາະ. ລາຄາສີ່ຫ້າໝື່ນມັນກໍບໍ່ໄຫວເນາະ ຖ້າວ່າຊິຜ່ອນວາງລາວກໍຢ້ານຫາຄືນເງິນຫາຄຳບໍ່ໄດ້ ພີ່ນ້ອງເອີຍ. ຊຸມື້ນີ້ກໍຍາກ ຍາກເນາະ ຫາເງິນຫາຄຳກໍແສນລຳບາກ ກວ່າຊິໄດ້ ກໍຄືເດືອນນີ້ກໍບໍ່ໄດ້ກົດໄດ້ຫຍັງເລີຍເນາະ ທາງສາວນວນກໍຄືຊິບໍ່ໄດ້ໃຊ້ໃຊ້ຈ່າຍ ຄືທາງເອື້ອຍໃຈດີເພິ່ນກໍຊ່ອຍກະໂລເນາະ ແຕ່ວ່າກໍຍັງ ມື້ນີ້ກໍໄປເບິ່ງແລ້ວເນາະ ພີ່ນ້ອງເອີຍ ແຕ່ວ່າຍັງບໍ່ຖືກໃຈ ລາຄາກໍຢາກສູງເນາະ ເອື້ອຍເພິ່ນຊ່ອຍມາ 9,500 ບາດ ກໍພໍດີ ພໍດີເລີຍເນາະ ກໍພໍດີເບິດເລີຍນະ ເວົ້າງ່າຍໆຊະເນາະ ກໍພໍດີຈຸບກະເບື້ອງເນາະ ຖ້າວ່າຊື້ກໍໄດ້ ແຕ່ວ່າທາງສາວນວນກໍເລີຍປ່ຽນໃຈເນາະ ຫາເບິ່ງຫຼາຍຮ້ານກ່ອນ ເທື່ອວ່າມີລາຄາຖືກກວ່ານີ້ເນາະ. ອັນນີ້ກໍຄືເປັນເງິນພໍ່ໃຈດີເນາະ ຢູ່ສະຫະລັດອາເມລິກາ. ຈັ່ງໃດກ່ອນອື່ນເນາະ ທາງສາວນວນກໍຂໍຂອບບຸນຂອບຄຸນໄປທາງພໍ່ເດີ ທີ່ເອົາເງິນຈຳນວນໜຶ່ງໃຫ້ທາງລູກ ຂໍໃຫ້ບຸນຄ້ຳນຳສູ່ພໍ່ຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ມີແຕ່ຄວາມສຸກຄວາມຈະເລີນກ້າວໜ້າ ຄິດສິ່ງໃດເຮັດສິ່ງໃດກໍຂໍໃຫ້ສຳເລັດສິ່ງນັ້ນເດີພໍ່ເດີເນາະ. ນອນຫຼັບກໍຂໍໃຫ້ພໍ່ໄດ້ເງິນຕື້ເງິນໝື່ນເນາະ ນອນຕື່ນຂໍໃຫ້ພໍ່ໄດ້ເງິນແສນ ແບມືມາມີແຕ່ໂຊກແຕ່ລາບເດີພໍ່ເດີ ຫຼັ່ງໄຫຼມາເທມາ ພໍ່ໃຫ້ລູກສ່ຳໃດກໍຂໍໃຫ້ຄືນພໍ່ຮ້ອຍເທົ່າພັນເທົ່າເດີ ຂໍໃຫ້ລວຍໆເຮັງໆປັງໆກວ່າເກົ່າເນາະ ເງິນໄຫຼນອງທອງໄຫຼມາບໍ່ຂາດສາຍເດີເນາະ ສາທຸ ພີ່ນ້ອງເອີຍເນາະ. ຈັ່ງໃດທາງສາວນວນກະຊິອົບອອມເກັບໄວ້ເນາະ ເພື່ອວ່າໄປຊື້ລົດໃຫ້ນ້ອງກວກເພິ່ນເນາະ ເພາະວ່າຖ້າບໍ່ຊື້ມັນກໍຊິບໍ່ໄຫວ ເພິ່ນໄປຮ່ຳໄປຮຽນເນາະ ກໍຊິບໍ່ຮູ້ວ່າມື້ໃດມັນຊິເປັນອີກເນາະ. ກໍບໍ່ແນ່ບໍ່ນອນ ພີ່ນ້ອງເອີຍ. ຈັ່ງໃດຄລິບນີ້ກໍຊິປະມານນີ້ເດີ ພໍ່ແມ່ພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ລະຫວ່າງຄລິບນີ້ກະຊິໄດ້ຂໍຈົບຄລິບພຽງເທົ່ານີ້ກ່ອນ ພົບພໍ້ກັນຄລິບໜ້າ ຂໍກ່າວຄຳວ່າສະບາຍດີ.